ກຳລັງເປັນທີ່ວິພາກວິຈານກັນໃນສື່ສັງຄົມອອນລາຍ ເມື່ອມີຄົນເຜີຍແຜ່ຄລິບວິດີໂອຕຳຫຼວດລາວໄດ້ບຸກເຂົ້າໄປທຳລາຍແກ້ງສະແກມເມີຊາວໄທ ເຊິ່ງໄດ້ໄປຕັ້ງຖິ່ນຖານຢູ່ທາງຟາກຝັ່ງຂອງປະເທດລາວ. ແລະ ໃນຄລິບວິດີໂອດັ່ງກ່າວນັ້ນ ຕຳຫຼວດລາວນີ້ໄດ້ໃຊ້ຄວາມຮຸນແຮງ ກໍຄືຕີນຖີບປະຕູເຂົ້າໄປແລ້ວ ໄດ້ໃຊ້ເຄື່ອງຊັອດໄຟຟ້ານະ ໄປຊັອດແກ້ງສະແກມເມີ ວ່າຊິເປັນທັງຜູ້ຊາຍ ແລະ ກໍຜູ້ຍິງທີ່ເຂົາຢືນຢູ່ ແລະ ນັ່ງຢູ່. ເຊິ່ງພຶດຕິກຳຂອງພວກແກ້ງສະແກມເມີເຫຼົ່ານັ້ນກໍບໍ່ໄດ້ມີພຶດຕິກຳທີ່ຈະຫຼົບໜີ ແລະ ກໍຕໍ່ສູ້ແຕ່ຢ່າງໃດ. ໄປເບິ່ງຄລິບກັນເລີຍທຸກຄົນ. ນັ່ງລົງ ນັ່ງລົງ ນັ່ງລົງ. ນັ່ງລົງ ນັ່ງລົງ ນັ່ງລົງ. ນັ່ງລົງ ນັ່ງລົງ ນັ່ງລົງ. ນັ່ງລົງ ນັ່ງລົງ. พี่ ผมยอมแล้ว ผมไม่ถือ ລຸກ ລຸກມາພີ່. ຫຼັງຈາກຄລິບນີ້ໄດ້ເຜີຍແຜ່ລົງໄປໃນສື່ສັງຄົມໂຊຊຽວ ກໍເຮັດໃຫ້ຊາວສັງຄົມໂຊຊຽວນີ້ໄດ້ມີຄວາມຄິດເຫັນກັນອອກໄປຕ່າງໆນານາ. ອີກສ່ວນໜຶ່ງນີ້ມີຄວາມຄິດເຫັນວ່າຕຳຫຼວດນີ້ໃຊ້ຄວາມຮຸນແຮງເກີນໄປ. ເຈົ້າໜ້າທີ່ຕຳຫຼວດນີ້ບໍ່ມີສິດທີ່ຈະໄປທຳຮ້າຍຮ່າງກາຍເຂົາແບບນັ້ນ ເພາະວ່າຕາມທີ່ເບິ່ງໃນຄລິບນີ້ ພວກແກ້ງສະແກມເມີແກ້ງນັ້ນ ເຂົາກໍບໍ່ໄດ້ມີພຶດຕິກຳທີ່ຈະຕໍ່ສູ້ຫຍັງ ແລະ ກໍບໍ່ໄດ້ມີພຶດຕິກຳທີ່ຈະຫຼົບໜີຫຍັງເລີຍ. ຊ້ຳບໍ່ໜຳທີ່ເຫັນ ທີ່ພວກແກ້ງສະແກມເມີເຫັນຕຳຫຼວດທີ່ວ່າໃຊ້ໄຟຊັອດຜູ້ຊາຍ ແລະ ກໍທຸບຕີຜູ້ຊາຍນັ້ນ ຊຸມຜູ້ຍິງນັ້ນກໍຈົນນົບຈົນໄຫວ ຈົນຮ້ອງຂໍປະມານນີ້. ແລ້ວເຮັດໃຫ້ຊາວສັງຄົມໂຊຊຽວ ພວກທີ່ວ່າຄິດເຫັນເລື່ອງສິດທິມະນຸດສະຍະຊົນນະ ມອງວ່າສິ່ງທີ່ຕຳຫຼວດລາວເຮັດແບບນີ້ນີ້ ມັນຮຸນແຮງເກີນໄປ ແລະ ກະຕຳຫຼວດລາວບໍ່ມີສິດທີ່ຈະໄປທຳລາຍຮ່າງກາຍເຂົາແບບນັ້ນ. ແລະ ໃນມຸມມອງອີກກຸ່ມຄົນທີສອງກໍຄື ຄິດເຫັນປະເດັນກ່ຽວກັບເລື່ອງລາວນີ້ວ່າຕຳຫຼວດລາວນີ້ເຮັດໜ້າທີ່ຖືກຕ້ອງແລ້ວ ເພາະວ່າມັນເປັນໜ້າທີ່ຂອງເຂົາທີ່ຈະໄປຈັບກຸມແກ້ງສະແກມເມີນີ້. ການທີ່ຕຳຫຼວດທີ່ຊິໄປທຳລາຍແກ້ງສະແກມເມີ ຫຼືວ່າໄປປາບຜູ້ຮ້າຍຕ່າງໆນານານີ້ ເຂົາຕ້ອງໃຊ້ແບບ ໜຶ່ງ ນ້ຳສຽງຂົ່ມຂູ່, ສອງ ພຶດຕິກຳ ແລະ ກໍການກະທຳທີ່ແບບໃຫ້ຜູ້ຮ້າຍ ຫຼືວ່າໃຫ້ຜູ້ທີ່ເຮັດຄວາມຜິດນີ້ຢ້ານກົວ. ຖ້າແມ່ນວ່າເຮົາເວົ້າອ່ອນເວົ້າຫວານ ເຮັດເບົາໆ ບັກຫຼ້າບັກຫຳຫຍັງປະມານນີ້ ຊິເຮັດໃຫ້ຜູ້ຮ້າຍໄດ້ໃຈ ແລະ ກໍເກີດການຕໍ່ສູ້ ເຮັດໃຫ້ຜົນຕາມມາກໍຄືເຈົ້າໜ້າທີ່ຕຳຫຼວດອາດຈະໄດ້ຮັບຜົນກະທົບ ຫຼືວ່າບາດເຈັບ ຫຼືວ່າຖືກການຕໍ່ສູ້ມາຈົນເຖິງຂັ້ນເສຍຊີວິດໄດ້ປະມານນີ້. ແລະ ທ່ານຜູ້ຊົມທີ່ໄດ້ເບິ່ງຄລິບນີ້ແລ້ວ ມີຄວາມຄິດເຫັນຈັ່ງໃດກັບເລື່ອງນີ້? ຕຳຫຼວດລາວນີ້ເຮັດຮຸນແຮງເກີນໄປບໍ່ ຫຼືວ່າເຂົາເຮັດໜ້າທີ່ຂອງເຂົາໄດ້ຖືກຕ້ອງແລ້ວ? ຄອມເມັນກັນໄດ້ເດີທຸກຄົນເດີ.